ມື້ນີ້ກໍໄດ້ຖາມອີນາສາມີນ້າສາວໄປວ່າ ຢາກກິນບໍ່ ຢາກກິນໝົກປາດຸກບໍ່ອີນາ ຄັນຢາກກິນນະໄປຫາເບີຕອງມາເຮີແດ່ເດີ ເພາະວ່າສາວດານະເຮັດໂອຮອດ 2 ທຸ່ມຫັ້ນນະພີ່ນ້ອງ ບໍ່ມີເວລາໄປຕັດເບີຕອງ ກໍເລີຍບໍ່ໄດ້ເຮັດກິນແຕ່ເຫິງແລ້ວໄດ໋ ໝົກປາດຸກກໍໄດ້ ມື້ນີ້ກໍເລີຍບອກເຮີອີນາໄປຕັດເບີຕອງມາເຮີ ອີນາກໍບໍ່ວ່າງຄືກັນ ກໍເລີຍບອກເຮີນ້າສາວຕັດເຮີ ເພິ່ນເລີກໂອມາ 6 ໂມງເພິ່ນວ່າ ພໍຮອດ 2 ທຸ່ມ ອ້າຍກໍເລີຍຖືໃບຕອງໄປໃຫ້ ສາວດາກໍເລີຍໄດ້ຕັດສິນໃຈເຮັດໝົກປາດຸກແຫຼະພີ່ນ້ອງ ເພາະວ່າສັນຍາກັບອີນາໄວ້ແລ້ວຫັ້ນນະ ຖ້າຢາກກິນນະຕັດເບີຕອງມາເຮີ ມື້ນີ້ອີນາຕັດມາເຮີ ແລ້ວກໍເລີຍໄດ້ເຮັດໝົກ ມື້ນີ້ກໍຊິເຮັດໝົກປາດຸກເດີພີ່ນ້ອງ ໂອ້ຍ ບໍ່ແມ່ນເຮັດໝົກປາດຸກ ກ່ອນອື່ນສາວດາກໍຊິເອົາປາດຸກນະໄປທຳການລ້າງທຳຄວາມສະອາດກ່ອນ ລ້າງກໍຄືເກົ່າຄືເດີມນັ້ນລະພີ່ນ້ອງ ລ້າງເຊີເກີ ເອົາເກີມາລູບໆໆອອກໃຫ້ໝົດເລີຍ ເພາະວ່າປາໝຶກນີ້ໝຶກຫຼາຍໆ ເອົາປາໝຶກມາແຕ່ຊິເລີອີປາດຸກ ສ່ວນປາດຸກມື້ນີ້ສາວດາກໍຊິຊື້ເປັນປາດຸກຖົງເດີພີ່ນ້ອງ ເພາະວ່າລາຄາມັນຖືກດີຫັ້ນນະ ຖົງລະ 50 ບາດ ມື້ນີ້ກໍສາວດາຊິຖືທັງປາດຸກທີ່ເຂົາຫັ່ນແລ້ວໆ ແລ້ວກໍປາດຸກທັງທີ່ບໍ່ທັນໄດ້ຫັ່ນ ເພາະວ່າຖ້າເຂົາຫັ່ນແລ້ວໆ ມັນຊິບໍ່ມີໂຫນະນະ ເພາະວ່າສາມີນະມັກກິນແຮງ ມັກກິນໂຫປາດຸກ ເທື່ອໜຶ່ງທີ່ສາວດາຊື້ປາດຸກທີ່ເຂົາຫັ່ນແລ້ວໆ ແລ້ວມັນບໍ່ມີໂຫ ສາວດາມາເຮັດໝົກ ບັດນີ້ສາມີກໍເລີຍຖາມວ່າໂຫໄປຊິເລີ ວ່າໂຫປາດຸກຫາຍໄປຊິເລີຫັ້ນນະ ສາວດາກໍເລີຍບອກວ່າສາວດາຊື້ເອົາທີ່ເປັນຖົງເຂົາຫັ່ນແລ້ວໆ ມັນບໍ່ມີໂຫ ນັ້ນລະສາເຫດມື້ນີ້ກໍເລີຍຊື້ມາສອງແບບເລີຍພີ່ນ້ອງ ສາມີມັກກິນໂຫກໍເລີຍຈັດໄປຖົງໜຶ່ງ ແລ້ວກໍມີອັນທີ່ເຂົາຫັ່ນແລ້ວໆກໍຖົງໜຶ່ງ ຕັດພາບມາຕອນນີ້ກໍມາກະກຽມເລື່ອງເຮັດໝົກປາດຸກຫັ້ນລະພີ່ນ້ອງ ກໍບໍ່ໄດ້ມີເລີຍຫຼາຍ ຕຳຂ່າຕະໄຄ ໂຫຜັກບົ້ງ ໂຫຜັກເທມລົງໄປ ທຳການຕຳໆໆໄປເຮີລະອຽດດີພຸ້ນລະພີ່ນ້ອງ ແລ້ວກໍເຊີແຈ່ວ ແຈ່ວກໍຊິເຊີເປັນໝາກຂີດຫ້າວກັບໝາກຂີດອັນດິບແດ່ເດີພີ່ນ້ອງ ປະສົມກັນລົງໄປ ເຮັດເຜັດໆ ເພິ່ນວ່າເຮັດໝົກປາດຸກຫັ້ນນະ ມັນຄາວ ເຮົາຕ້ອງເຮັດເຜັດໆໄວ້ກ່ອນ ປາດຸກອັນນີ້ສາວດາກໍບໍ່ໄດ້ກິນແຕ່ເຫິງໆແລ້ວໃດ໋ພີ່ນ້ອງ ຄັນເຮັດກິນຫາເລີນະ ໂອ້ຍ ບອກໄດ້ເລີຍວ່າພີ່ໆໃນໂຮງງານເພິ່ນນະຖາມຫາຕະຫຼອດເລີຍພີ່ນ້ອງເອີຍ ຄັນໄດ້ເຮັດແລ້ວກໍຕ້ອງໄດ້ໄປຂາຍ ບໍ່ຂາຍບໍ່ໄດ້ເດ້ ຕ້ອງລົງທຶນ ມີອ້າຍຄົນໄທຄົນໜຶ່ງທີ່ຢູ່ພະແນກດຽວກັນນັ້ນລະພີ່ນ້ອງເອີຍ ຄັນໄດ້ເຮັດໝົກປາດຸກນະຂໍຊື້ຕະຫຼອດ ແຕ່ສາມີສາວດາກໍເລີຍບອກວ່າບໍ່ຕ້ອງຊື້ດອກ ໃຫ້ລາວກິນໄປເຖາະ ບໍ່ໄດ້ດອກ ສາວດາວ່າ ສາວດາເຮັດເມີຍຫັ້ນນະ ຕຳອັນໂຫຜັກບົ້ງກະ ໂອ້ຍ ແຊບຫູແຊບຕາ ມື້ເຊົ້ານີ້ກໍໄດ້ ເພື່ອຊິແລ້ວຫັ້ນນະ ໂອ້ຍ ເຮົາຕ້ອງເອົາຂາແຫ້ງແດ່ຈັກໜ້ອຍ ສາວດາກໍບໍ່ໄດ້ຂາຍແພງດອກພີ່ນ້ອງເອີຍ ຂາຍໄປສອງໝົກ 30 ບາດ ໂອ້ຍ ຖ້າໄປຊື້ອັນຕາມຮ້ານຄ້າທີ່ເຂົາເຮັດຂາຍນະພີ່ນ້ອງເອີຍ ໝົກລະ 20 ບາດນະ ກິນບໍ່ອີ່ມດອກ ຕ້ອງຊື້ມາສອງສາມໝົກພຸ້ນລະ ເພາະວ່າເຂົາເຊີໜ້ອຍໜຶ່ງ ແຕ່ສາວດາມື້ນີ້ກໍບໍ່ໄດ້ເຮັດໝົກໃຫຍ່ ເພາະວ່າໃບຕອງມັນສັ້ນຫັ້ນນະພີ່ນ້ອງ ໃບຕອງບໍ່ຍາວຄືບ້ານເຮົາເລີຍ ໃບຕອງສັ້ນໆ ໝົກໜຶ່ງສາວດາກໍຊິເຊີປາໄປຈັກສອງສາມຕ່ອນນີ້ລະພີ່ນ້ອງ ກໍຊິເຊີຜັກຍ່າງຕາງຫຍ້າລົງໄປແດ່ ແລ້ວກໍທຳການຫໍ່ໆ ຫໍ່ກໍງ່າຍໆພີ່ນ້ອງ ແຕ່ເສຍດາຍຫໍ່ຍາກໄປໜ້ອຍ ເພາະວ່າໃບຕອງມັນສັ້ນໆ ພີ່ນ້ອງ ຫໍ່ໄປຫໍ່ມາກໍແຕກປຸຍໄປປຸຍໄປ ຕັດພາບມາຕອນນີ້ກໍຫໍ່ເປັນທີ່ຮຽບຮ້ອຍແລ້ວ ຕັ້ງເຈີມື້ນີ້ກໍວ່າຊິເຮັດໝົກປາດຸກຫັ້ນນະພີ່ນ້ອງ ຕື່ນຕັ້ງແຕ່ຕີ 5 ພຸ້ນໃດ໋ ແຕ່ວ່າລຸກ 6 ໂມງ ຕອນນີ້ເຮົາກໍຊິເອົາມາເຊີໝໍ້ທຳການໜຶ້ງ ແລະ ນັບເອົາເດີພີ່ນ້ອງວ່າໄດ້ຈັກໝົກ ມື້ນີ້ກໍໄດ້ຫຼາຍໝົກເຕີບ ແຕ່ວ່າກໍໄປແບ່ງໆກັນກິນແດ່ເນາະພີ່ນ້ອງ ເຮີນ້າສົງນ້າສາວແດ່ ເຮີສາວສາແດ່ ເຮີເອື້ອຍນ້ຳແດ່ ໂອ້ຍ ໝົດໄປຫຼາຍຮອດເຕີບ ຕອນນີ້ກໍສຸກດີແລ້ວ ເປີດຂຶ້ນມາປາດ ພີ່ນ້ອງ ກິ່ນຫອມຊອຍໆ ນີ້ລະສາເຫດທີ່ເຮັດເພີສາວດາເຖິງມັກກິນອັນໝົກປາດຸກເຊີໃບຕອງຫັ້ນນະ ຖາມວ່າເຮັດໝົກໝໍ້ກໍໄດ້ບໍ່ ມັນກໍໄດ້ຢູ່ພີ່ນ້ອງ ແຕ່ວ່າໝົກເຊີໃບຕອງມັນໄດ້ອິດທິລົດຫຼາຍກວ່າຫັ້ນນະ ເວລາກິນແລ້ວ ໂອ້ຍ ກິ່ນຫອມໃບຕອງ ຫອມຊອຍໆ ກິນເຂົ້າໄປກໍແຊບໆ ພີ່ນ້ອງ ມາກິນນຳກັນເດີ.